ທ່ຽວງານນະມັດສະການບຸນພະທາດອີງຮັງມື້ສຸດທ້າຍ. ສະບາຍດີ, ຕອນນີ້ເຮົາຢູ່ທີ່ໜ້າງານຂອງບຸນພະທາດອີງຮັງ ແຂວງສະຫວັນນະເຂດ. ຕອນນີ້ໜ້າງານຄົນຫຼາຍແຮງ ແລະ ເຄື່ອງປະດັບຕົກແຕ່ງເປັນໄຟ ແລະ ທຸງເນາະ ຫຼາຍງາມ. ຕອນນີ້ເຮົາກຳລັງເລາະເຂົ້າມາທີ່ໃນງານ ກໍຈະມີຫຼາຍຄົນຫຼັ່ງໄຫຼເຂົ້າມາ ແລະ ກໍຈະມີຮ້ານຄ້າຫຼາກຫຼາຍຮ້ານຄ້າ ບໍ່ວ່າຈະເປັນຮ້ານຂະໜົມ ຫຼືວ່າຮ້ານຂາຍເສື້ອຜ້າກໍຫຼາຍເຊັ່ນດຽວກັນ. ສຳລັບມື້ນີ້ເຮົາມາແຕ່ຫົວແລງແດ່ ກໍຄົນຈະບໍ່ຫຼາຍເນາະ ແລະ ມື້ສຸດທ້າຍກໍຈະແມ່ນຄົນຈະມາບໍ່ຫຼາຍປານໃດ ເຊິ່ງມື້ວານນີ້ຄົນຈະຫຼາຍກວ່າ. ແລະ ຕອນນີ້ເຮົາມາເລາະທີ່ບ່ອນເຂົາປະດັບໄຟແສງສີ ຫຼືວ່າບ່ອນເຂົາຈະເຮັດກອງເຂົ້າເນາະ ຈະມີເຄື່ອງເອກະລັກທີ່ເປັນຂອງຊາວລາວເຮົາ ບໍ່ວ່າຈະເປັນການເຮັດໄຮ່ເຮັດນາເນາະ ກໍຈະມີພວກນີ້ເພິ່ນມາຂາຍຂັນໝາກເບັງ ຫຼືວ່າຂາຍດອກໄມ້ໃຫ້. ດຽວເຮົາຈະມາເບິ່ງເນາະ ບ່ອນທີ່ເພິ່ນເອ້ເປັນສິ່ງຂອງທີ່ຊາວນາເຮົາເຮັດມາເນາະ ກໍຈະມີເຂົ້າ ມີໄຖ ໄຖໄມ້ເນາະ ໄຖທີ່ເຮົາເຮັດນາ ໄຖຄວາຍເນາະ ກໍຈະມີໄຖ ແລ້ວກໍມີຄາດເນາະ. ນີ້ເຮົາຈະມາເບິ່ງກັນເລີຍ ຕອນນີ້ເຮົາຢູ່ໃກ້ຈະຮອດແລ້ວເນາະ ດຽວເຮົາຍ່າງມາ ຕອນນີ້ເຮົາຍ່າງມາກັບໝູ່ນະ ມາກັນຢູ່ສີ່ຄົນ. ຕອນນີ້ເຮົາໃກ້ຈະຮອດແລ້ວ. ສຳລັບທີ່ໃຜມາກໍຫຼາຍຄົນທີ່ມາແບບມາຊື້ເຄື່ອງຊື້ຂອງ. ນີ້ເຮົາຮອດແລ້ວເນາະ ແຕ່ຕອນນີ້ກໍຈະເປັນກອງເຂົ້າ ຈະມີຕູ້ບໍລິຈາກເງິນ ໃຜຕ້ອງການບໍລິຈາກເງິນກໍສາມາດບໍລິຈາກໄດ້. ສຳລັບກອງເຂົ້ານີ້ເພິ່ນຈະມາຕັ້ງໃຫ້ໄວ້ເລີຍເນາະ ໄວ້ເອ້ຍ້ອງໃຫ້ພໍ່ແມ່ເພິ່ນ ພີ່ນ້ອງຊາວລາວເຮົາຖ່າຍຮູບ. ກໍຈະມີກອງເຂົ້າ ຜ່ອນເຂົ້າ ມີໄຖ ມີຄາດ ທີ່ຊາວນາເຮົາເຮັດແຕ່ກີ້. ກອງເຂົ້າເພິ່ນກໍຈະປູຊາເນາະ ແຕ່ງກັນໜາ ຈະມີກອງເຂົ້າ ແລ້ວກໍມີຕູບນ້ອຍ ຊົມສິລະປະພີ່ນ້ອງ. ນີ້ຄືຄວາຍທີ່ເຮົາເຮັດແກ່ໄຖແຕ່ສະໄໝແຕ່ກີ້ເນາະ ຈະເປັນວັດທະນະທຳຂອງລາວເຮົາ. ຕຳເຂົ້າ ຕົວນີ້ແມ່ນຄົກມອງຕຳເຂົ້າແຕ່ສະໄໝແຕ່ກີ້. ຢຽບ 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 ກະເດິງ. ພີ່ນ້ອງ ກົບທຳມາໃຫຍ່ແທ້ພີ່ນ້ອງ. ນີ້ຄືວິທີຜັດເຂົ້າ ວິທີຮ່ອນເຂົ້າ. ເອົາສີແດງໃຫ້ເພິ່ນ. ຢ່າໄປພຸ້ນເດ ໄປເດ ໄປທາງພຸ້ນແລ້ວປິ່ນໜ້າມາພີ້. ວິທີຜັດເຂົ້າຂອງບູຮານ. ຈ່າຍເງິນກ່ອນ ຈ່າຍເງິນກ່ອນ. ນີ້ນະ ເອື້ອຍນີ້ ເອື້ອຍນີ້ ເອື້ອຍນີ້. ເອື້ອຍຈົກເລີຍເອື້ອຍເນາະ. ມາຕຳເຂົ້າ ມາຕຳເຂົ້າ ຕຳເຂົ້າ ຕຳເຂົ້າ. ແລ້ວທຸກມື້ເນາະ ມີຕັ້ງແຕ່ວັນທີ 11 ເນາະ ຈົນເຖິງວັນທີ 15 ນັ້ນເອງເນາະ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກໍມາພົບມາພໍ້ກັບທາງສະຕິງຂອງພວກເຮົາໄດ້ເນາະ. ທາງໃດທີ່ວ່າ ຄອຍຕຳເດີ ຫາຜະລິດຕະພັນ ທາງນີ້ ທາງນີ້ ທາງໃດ ໃຫ້ຄິດຫາສະຕິງເດີທຸກທ່ານເດີເນາະ. ສະຕິງຂອງພວກເຮົາປັດຈຸບັນນີ້ກໍມີຈຳໜ່າຍທົ່ວປະເທດລາວເລີຍ ບໍ່ວ່າຈະເປັນຮ້ານຂາຍຍ່ອຍເນາະ ຫຼືວ່າຈະເປັນຕາມມິນິມາດຕ່າງໆເນາະ ທຸກທ່ານສາມາດຊື້ໄດ້ ແລະ ຜະລິດຕະພັນສະຕິງຂອງພວກເຮົາຈະ ກຳລັງລຳວົງພີ່ນ້ອງ ກຳລັງລຳວົງ. ສຽງໄມແຕກ.